ຂອບໃຈຕົວເອງເດີ ທີ່ວ່າຜ່ານຈຸດນີ້ມາໄດ້ເນາະ ຈົນຈະໝົດປີແລ້ວ. ເຖິງຈະບໍ່ມີເງິນມີຄຳຄືເຂົາ ເຖິງຈະຜ່ານທຸກຜ່ານຍາກມາ ກໍເປັນປະສົບການທີ່ດີຕໍ່ຊີວິດຂ້ອຍເນາະ. ອາດຈະທໍ້ແດ່ເມື່ອຍແດ່ກັບຊີວິດເນາະ ບາງຄັ້ງເນາະ ອາດຈະບໍ່ມີເງິນຄຳຫຼາຍດອກ ແຕ່ຂ້ອຍກໍພໍໃຈທີ່ວ່າໄດ້ບົດຮຽນ ແລະ ຄວາມຮູ້ຫຼາຍໆຢ່າງໃນປີ 2025 ເນາະ ທີ່ເຂົ້າມາປີ 2026 ນີ້ແລ້ວເນາະ. ກໍຂອບໃຈຕົວເອງທີ່ວ່າເຂັ້ມແຂງໄດ້ມາຮອດທຸກໆມື້ນີ້ ແລະ ກໍຜ່ານພົ້ນໄດ້ ບໍ່ວ່າແຕ່ຮູ້ນິໄສຄົນ ຫຼືວ່າໃຈຄົນ ຫຼືວ່າທຸກສິ່ງທຸກຢ່າງແລ້ວທີ່ຂ້ອຍໄດ້ຜ່ານມາເນາະ. ປີ 2025 ນີ້ ມີບົດຮຽນ ແລະ ປະສົບການຫຼາຍໆຢ່າງທີ່ວ່າເຮັດໃຫ້ຂ້ອຍເອງນີ້ຮູ້ເລີຍວ່າຄົນທີ່ຮັກເຮົາ ຫຼືວ່າຄົນທີ່ວ່າລັງກຽດເຮົາຊັງເຮົາໃນທຸກສິ່ງທຸກຢ່າງເນາະ. ອາດຈະຫາເງິນຈະບໍ່ໄດ້ເງິນໄດ້ຄຳຄືເຂົາ ອາດຈະບໍ່ມີທຸກສິ່ງທຸກຢ່າງຄືເຂົາ ແຕ່ກໍພໍໃຈເນາະ. ເຖິງວ່າປີນີ້ຈະບໍ່ໄດ້ເງິນໄດ້ຄຳ ຫຼືວ່າຈະບໍ່ມີເງິນ ກໍໄດ້ປະສົບການ ຫຼື ຄວາມຮູ້ຫຼາຍໆຢ່າງໃນຈິດໃຈຄົນ ຊີວິດ ການໃຊ້ຊີວິດ ທຸກໆສິ່ງທຸກຢ່າງເລີຍເນາະ. ຝາກໄວ້ຄິດແດ່ເນາະ ເຖິງອາດຈະເມື່ອຍແດ່ ທໍ້ແດ່ ຫຍັງກໍອົດທົນນະ. ປີນີ້ຈະເຮັດໃຫ້ຂ້ອຍນີ້ຮູ້ທຸກສິ່ງທຸກຢ່າງໃນຊີວິດຂ້ອຍຫຼາຍໆຢ່າງເລີຍ.